ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລ້ວກໍຕອນນີ້ເຮົາຢູ່ກັບ ສະບາຍດີ ຢູ່ກັບສາວຄູ ສາວຄູ ຊ່ອງ ອາຄາຍາມີ ຊ່ອງອາຄາຍາມີເນາະ ເອັຟຊີ ຢ່າລືມເຂົ້າໄປກົດຕິດຕາມໃຫ້ເພິ່ນແດ່. ມື້ນີ້ຄືເຮົາຢູ່ທີ່ສວນຊາ ທາງຫຼັງເຫັນບໍ່ນີ້? ມາເກັບຊາ. ບໍ່ແມ່ນສວນຊາທຳມະດາເດ້ທຸກຄົນ, ອັນນີ້ຄືສວນຊາປ່າເດີທຸກຄົນເດີ. ເຮົາໄປເກັບເອົາມະເລັດຈາກປ່າໂຕຕົ້ນໃຫຍ່ໆເນາະ, ໄປເກັບເອົາມະເລັດຂອງມັນ ແລ້ວກໍມາຫວ່ານ ມາອັນນັ້ນເນາະ, ມັນຈຶ່ງເກີດມາເປັນໂຕນີ້ ແລ້ວກໍຄ່ອນຂ້າງມີລາຄາແພງຫຼາຍໆທີດຽວ. ແຕ່ວ່າຊ່ວງນີ້ເນື່ອງຈາກວ່າໂຄວິດກຳລັງລະບາດ ແລ້ວກໍບໍ່ສາມາດນຳເອົາຊາໂຕນີ້ອອກໄປຂາຍຢູ່ຈີນໄດ້ ກໍເລີຍວ່າບໍ່ໄດ້ຊື້ ບໍ່ໄດ້ເກັບ ບໍ່ໄດ້ແມ່ນຫຍັງເລີຍເນາະ, ມີແຕ່ວ່າເຮົາເກັບໄປດື່ມຊື່ໆ. ເກັບ ເພາະວ່າຂັ້ນຕອນກ່ອນຊິກາຍມາເປັນແບບຊາອົບແຫ້ງຕ້ອງໃຊ້ເວລານະ, ເພາະວ່າເຮົາເຮັດໂດຍສີມື ມືທຳມະດານີ້ເລີຍເນາະ. ໂອເຄ ເຮົາຊິມາເກັບກັນມື້ນີ້ ມາ. ສະອອນ ເສຍດາຍ ເສຍດາຍເບິ່ງ ແນ່ ຕອນທຳອິດເນາະ ເຮົາກໍເອົາພວກນີ້ແຫຼະ ເອົາມະເລັດພວກນີ້ແຫຼະມາ ເດີ ນີ້ເນາະ ເຮົາຈະເອົາມະເລັດພວກນີ້ແຫຼະມາກ້າ ຈຶ່ງເກີດມາເປັນຕົ້ນຊາແບບນີ້. ແຕ່ວ່າຕົ້ນໂຕອອຣິຈິນອລແທ້ໆ ມັນຈະເປັນຕົ້ນໃຫຍ່ໆ ຢູ່ປ່າເລິກໆເດີທຸກຄົນເດີ. ໂຕນີ້ຄ່ອນຂ້າງມີລາຄາຢ່າງທີ່ເຮົາບອກໄປ. ດຽວອະນາຄົດໂຄວິດໝົດ ແລ້ວກໍເອັຟຊີທ່ານໃດຢາກດື່ມເນາະ ເຮົາກໍຊິເອົາໂຕນີ້ແຫຼະ ຊິເຮັດຜະລິດຕະພັນ ແລ້ວກໍຊິສົ່ງໃຫ້ເອັຟຊີດື່ມກັນເນາະ. ມັນມີຜົນປະໂຫຍດຫຼາຍໆຢ່າງໂຕນີ້ ສຳລັບຊາປ່ານີ້. ບໍ່ຮູ້ວ່າຊື່ຕາຍຕົວຂອງມັນຈະເອີ້ນຈັ່ງໃດ ແຕ່ວ່າມັນຈະຄ້າຍໆກັບພວກອັນໃບໝ້ຽງນະທຸກຄົນເນາະ, ມັນຈະຢູ່ປ່າເດີທຸກຄົນ ໂຕນີ້ເນາະ. ນີ້ ໂອເຄ ເຮົາຊິມາເກັບກັນ. ວິທີການເກັບກໍຄື ເຮົາຈະເກັບເອົາແຕ່ໂຕຍອດອ່ອນໆ ປະມານສາມໃບ ນີ້ ປະມານນີ້. ຕາກ້ອງມາພີ້. ຖ້າຂາຍກັນແທ້ໆ ຈະເກັບປະມານນີ້ທຸກຄົນເນາະ. ເກັບນີ້ ແລ້ວກໍນີ້ແຫຼະທຸກຄົນ ຊິເອົາຍອດໂຕນີ້ໄປຂົ້ວ ແລ້ວກໍເອົາມືນີ້ແຫຼະບີບ ບີບ ບີບ ອູ້ ຜ່ານຂັ້ນຕອນຫຼາຍໆຢ່າງ ຈົນເກີດມາເປັນແບບຊາອົບແຫ້ງເນາະ. ບໍ່ແມ່ນກັນຊາເດີທຸກຄົນ ດຽວເຂົ້າໃຈຜິດ. ອັນນີ້ຊາຄືຊາເຮົາດື່ມທຳມະດານີ້ເນາະ. ຄົນຈີນເຂົານິຍົມ ແລ້ວກະມັນມີຄວາມກ່ຽວເນື່ອງກັບພວກຊົນເຜົ່າອາຄາຄືກັນເນາະ. ຖ້າແບບເວລາເຮັດພິທີກຳອີ່ຫຍັງຕ່າງໆ ຕ້ອງມີຊານະ, ຄັນບໍ່ມີຊານີ້ບໍ່ໄດ້. ຫຼືວ່າເວລາມີແຂກມາຢາມບ້ານມາຢາມເຮືອນ ກໍເຂົາຈະເອົານ້ຳຊາໂຕນີ້ແຫຼະໃຫ້ກິນກ່ອນເລີຍ ກ່ອນແລກໆເລີຍເນາະ ສຳລັບຊົນເຜົ່າອາຄາເນາະ. ຄົນຈີນຄືກັນເນາະ ເພາະວ່າເຮົາມີ ໜ້າຈະເປັນວັດທະນະທຳຫຼາຍໆຢ່າງມີຄວາມຄ້າຍຄືກັນເນາະ. ໂອເຄ ເຮົາເກັບກັນໂຕນີ້. ສາມໃບນະ ມີໄດ້ຕິ. ເຮົາຊິເກັບໄປເລື້ອຍໆ ພີ່ນ້ອງເອີຍ, ເກັບພໍຂົ້ວກິນຊື່ໆ ເພາະວ່າເຮົາເກັບໄປຫຼາຍກວ່າຊ່ວງລະດູຝົນແບບນີ້ເນາະ. ຖ້າແບບຝົນຕົກມາຢ່າງນີ້ ມັນຈະບູດຈະເນົ່າ ມັນຈະເນົ່າໝົດເນາະ. ບໍ່ຫອມ. ມັນບໍ່ຫອມນະ ມັນຈະມີກິ່ນ. ນີ້ ຕ້ອງແບບໄດ້ຮັກສາດີພໍສົມຄວນສຳລັບຕົ້ນຊາ ສຳລັບຊານີ້ນະ ຍອດຊານີ້. ອັນນີ້ຄືຕົ້ນຊາປ່າເມືອງເມິງເດີພີ່ນ້ອງ. ຢ່າງທີ່ເຮົາບອກໄປມື້ກີ້ເນາະ ສຳລັບຕົ້ນແກ່ ຫຼືວ່າຕົ້ນອອຣິຈິນອລຂອງມັນນີ້ ຈະມີອາຍຸປະມານບໍ່ຕ່ຳກວ່າ 400 ປີເນາະ, ຈະຢູ່ທີ່ພູຍ່າຄາເມືອງເມິງເດີ. 400 ປີ ຮອດ 1000 ປີນະ ສຳລັບຕົ້ນຊາເນາະ. ໂຕ ຢູ່ຜົ້ງສາລີ ຢູ່ປ່າ ກໍມີແມ່ນບໍ່? ຢູ່ຜົ້ງສາລີມີ ແຕ່ວ່າຜົ້ງສາລີນີ້ກະແນວດຽວກັນນີ້ແຫຼະ ແຕ່ວ່າອາຍຸມັນຈະໜ້ອຍກວ່າໂຕນີ້ຢູ່ພີ້. ແຕ່ວ່າອັນນີ້ເຮົາມາປຸງແຕ່ງແລ້ວ ຄືເຮົາໄປເອົາອັນແກ່ນຂອງມັນມາຫວ່ານ. ບໍ່ແມ່ນ 400 ປີແລ້ວ. ແຕ່ກ່ອນປະມານ ຈື່ໄດ້ວ່າປະມານຕອນຮຽນ ມ.2 ພຸ້ນນີ້ແຫຼະ ມ.2 ມ.3 ເນາະ ເຄີຍໄປຮັບຈ້າງເກັບໃບຊານີ້ຢູ່ຈີນເດ້ທຸກຄົນ. ມື້ໜຶ່ງ 50 ຢວນ 50 ຢວນກໍຕົກຢູ່ປະມານເທົ່າໃດ? ປະມານແສນ ບໍ່ແມ່ນ ແສນ ປະມານ 80 ພັນ ດຽວນີ້ເດ້ ປະມານ 80 ພັນ ເກືອບ 300 ບາດເນາະ. ຕອນນີ້ເພາະວ່າຄ່າເງິນຢວນມັນແຂງແມ່ນບໍ່? ແມ່ນ ແຂງສຸດ. ເຄີຍໄປຮັບຈ້າງເດ້ ປະມານ ຮ້ອຍໜຶ່ງກໍ 180 ພັນ. ເຄີຍໄປຮັບຈ້າງທີ່ຈີນເດີ ເພາະວ່າບ້ານຂ້ອຍມັນຕິດກັບຈີນນະ. ເມື່ອກ່ອນ ຕອນນີ້ກໍຍ້າຍຂ້າມພູຂ້າມຜາມາຢູ່ບໍ່ແກ້ວພີ້ ພີ່ນ້ອງເອີຍ. ແຕ່ວ່າຢ່າງທີ່ຂ້ອຍເຄີຍກ່າວໄປຫຼາຍໆຄລິບເນາະ ຫົວໃຈເຮົາຢູ່ໃສ ບ້ານເຮົາກໍຢູ່ທີ່ນັ້ນແຫຼະເນາະ. ສະບາຍໆ ຢູ່ໃສໄດ້ໝົດເນາະ ຍ້າຍແລ້ວ. ນີ້ ເມືອງເມິງເດີພີ່ນ້ອງເດີ ເມືອງເມິງ ຍິນດີຕ້ອນຮັບເນາະ. ຈະເປັນເມືອງນ້ອຍໆໜຶ່ງທີ່ຂຶ້ນກັບແຂວງບໍ່ແກ້ວ ແຕ່ວ່າສິ່ງທີ່ພິເສດໄປກວ່າເມືອງອື່ນໆ ກໍຄືຈະມີແບບຄວາມອຸດົມສົມບູນຂອງທຳມະຊາດເນາະ ຍັງແບບເຫຼືອຫຼາຍພໍສົມຄວນເນາະ. ເຮົາຢາກໃຫ້ມາເຫັນ ຢາກໃຫ້ມາສຳຜັດ FC ທ່ານໃດຢາກມາ ດຽວໂຄວິດໝົດມາໄດ້. ດຽວເປັນການໂປຣໂມດເມືອງຕົວເອງ ເມືອງເມິງ ມີຂອງດີ ນີ້ຊາປາ. ເພິ່ນໃດ ຜູ້ໃດສົນໃຈກໍສັ່ງຊື້ໄດ້ ດຽວເຮົາຊິເກັບໄປຂາຍໃຫ້. ເຄີຍຄິດໄວ້ວ່າ ເຄີຍຄິດເລ່ນໆວ່າ ດຽວຊິເຮັດເປັນ ຊິວ່າຈັ່ງໃດ ຊິເຮັດເປັນຂາຍແບຣນຂອງອາຄານ້ອຍ ຊາອາຄານ້ອຍວ່າຢູ່ ແຕ່ວ່າບໍ່ຮູ້ວ່າຊິມີຄົນຊື້ບໍ່ຫັ້ນນະ. ຖ້າມີຄົນຊື້ແລ້ວຊິສັ່ງແບຣນເລີຍ. ຖ້າມີຄົນຊື້ດຽວຊິສັ່ງແບຣນ. ຄືຕອນນີ້ກໍຈະເປັນບັນຍາກາດຍາມແລງໆ ພີ່ນ້ອງເອີຍ ໄດ້ຍິນສຽງຈັກຈັ່ນຮ້ອງຈາກພູຈາກປ່າມາ ນີ້ແຫຼະບັນຍາກາດ. ຢູ່ເມືອງສິງປູກບໍ່? ປູກ ແຕ່ວ່າຍັງບໍ່ຮອດຍາມເກັບ ເພາະວ່າຢູ່ເມືອງສິງນະ ຫາກໍເລີ່ມປູກປີສອງປີນີ້ເນາະ ຄົນຍັງບໍ່ເກັບເທື່ອ. ປູກໄວ້ແລ້ວແມ່ນບໍ່? ປູກໄວ້ແລ້ວ ແຕ່ວ່າໂຕນັ້ນຈະເປັນແນວພັນມາຈາກຈີນເດ້ ບໍ່ແມ່ນໂຕນີ້ເດ້ບໍ່? ບໍ່ຄືກັນ. ໜ້າຈະບໍ່ແມ່ນໂຕນີ້ນະ. ເອົາ ເຂົາເອົາມາປູກ. ໂຕນີ້ມັນບໍ່ມີບ່ອນອື່ນ ຈະມີກໍຢູ່ເມືອງປາກແບງ ອຸດົມໄຊມີ ແລ້ວກໍຜົ້ງສາລີມີເນາະ. ໂຕນີ້ຊາປາ ຢູ່ເກັບໄດ້ຊາເນາະ. ຖ້າມີຄົນຊື້ກໍ ອັນນີ້ບໍ່ແມ່ນເຮົາເວົ້າມົ້ວເດ້ ອັນນີ້ມີຄົນ ແມ່ນຫຍັງເກາະ ນັກວິທະຍາສາດ ບໍ່ແມ່ນນັກແບບທຳມະຊາດຂອງປະເທດສີລັງກາ ເຂົາມາສຳຫຼວດເດ້ທຸກຄົນ. ແລ້ວກໍເຂົາມາຕັ້ງໂຮງງານ ອັນນີ້ເຂົາກໍສຳຫຼວດເບິ່ງວ່າໂຕນີ້ນະ ຊາໂຕນີ້ມັນ ໂຕຕົ້ນແກ່ໆຂອງມັນນະ ໄດ້ອາຍຸ 400 ປີຂຶ້ນເມືອຫັ້ນນະ. ອັນນີ້ບໍ່ແມ່ນເຮົາມະໂນເອງເດ້ ເຂົາມີໜັງສືຢືນຢັນທຸກຄົນ. ອັນນີ້ຄືຊາຂອງແທ້ ແຕ່ວ່າເຮົາມາປູກເອງກໍບໍ່ຄ່ອຍຂອງແທ້ປານໃດ. ນີ້ ເປັນໝ້ຽງຊັ້ນນະ ຂອງທຽມວ່າ ທຽມໜ້ອຍໜຶ່ງ. ໂອ້ ຖ້າເຮົາຈະປ່ອຍໃຫ້ມັນແບບເປັນຕົ້ນໃຫຍ່ໆ ຄືຢູ່ປ່າຫັ້ນນະ ເວລາໄປເກັບ ຂຶ້ນໄປເກັບຄ່ອນຂ້າງລຳບາກ ເຂົາກໍເລີຍວ່າຕ້ອງຕັດ ຕັດ ຕັດແບບນີ້ທຸກຄົນ. ຂຶ້ນສູງ ຄືຈີນນີ້ເຂົາຕັດໝົດ ແລ້ວກໍແບບຕຳໆ ແລ້ວກໍເກັບໄດ້ ແລ້ວກໍອອກມາເປັນຍອດຈັ່ງນີ້ນະ. ມື້ໜຶ່ງສອງມື້ກໍອອກມາຈັ່ງນີ້ ແລ້ວກໍເກັບ ດີເກັບ ເກັບແຕ່ຍອດສ່ຳນີ້ແຫຼະຢູ່ຈີນນະ. ດີເກັບ ດີເກັບຢູ່ ແລ້ວກໍລາຄາແພງໆ ກວ່າຊິໄດ້ 1 ໂລບໍ່ແມ່ນງ່າຍເດ້ ເກັບແບບນີ້ນະ ຮູ້ໄໝ? ບໍ່ໃຫ້ມີໃບແບບອອກມາຢ່າງນີ້ເລີຍ ແຕ່ວ່າຢູ່ນີ້ມີສາມໃບແມ່ນບໍ່? ເອົາສາມໃບ ເຂົາເອົາສາມໃບ ແຕ່ວ່າຢູ່ຈີນເອົາແຕ່ນິດໜ້ອຍນີ້. ດຽວຊິໃຫ້ອາມ່າເປັນຜູ້ຂົ້ວ ແລ້ວເຮົາເປັນຜູ້ດື່ມ ຜູ້ດື່ມ. ດີ ໂຕນີ້ດີເນາະ ມີແບບເປັນດີຫຼາຍໆຢ່າງດີເນາະ ລະບົບໝູນວຽນຂອງເລືອດກໍດີ ແລ້ວກໍອາຍຸຍືນໄດ໋ ອາຍຸຍືນອີກໂຕນີ້ນະ. ຖ້າດື່ມຊາທຳມະຊາດແບບນີ້ນະ ບໍ່ມີສານເຄມີມີຫຍັງ. ເຮົາສາມາດຂັບສານເຄມີ ສານພິດມີຫຍັງໃນຮ່າງກາຍອອກໄດ້ຄືກັນ ຫຼາຍໆຢ່າງນະ ດີ. ຜົນຮ້າຍກໍມີ ຄືຖ້າເຮົາດື່ມຫຼາຍເກີນໄປກະນອນບໍ່ຫຼັບ ເຮັດໃຫ້ຈ່ອຍ ບໍ່ຈ່ອຍດອກ. ນີ້ ຂອງດີບ້ານຂ້ອຍເດີ ມາແອ່ວເມືອງເມິງ ບໍ່ມີສັງກໍມີນ້ຳແຈ່ໃຫ້ດື່ມເດ້ພີ່ນ້ອງ ເຂົາວ່າ ລື ແຈ່ ນ້ຳແຈ່ ນ້ຳແຈ່ ນ້ຳເຢລາ ມີບາງບ່ອນກໍເອີ້ນ ອັນນີ້ນະ ແຈ່ ຫຼືວ່າເຢລາ. ຢູ່ເມືອງສິງບໍ່ຄ່ອຍມີເທົ່າໃດດຽວນີ້ ມີແຕ່ກຳລັງປູກ. ບໍ່ເຫັນໃຜເກັບຂາຍ ຂອງເອົາເຂົາກໍນ້ອຍໆ. ຕາມທຳມະດາແລ້ວໂຕນີ້ເນາະ ເຮົາຈະເກັບເດືອນລະຄັ້ງ ເດືອນລະຄັ້ງນະ ມັນຈະເກັບໄດ້ ແຕ່ວ່າຄືຢ່າງທີ່ເຮົາບອກໄປມື້ກີ້ນີ້ ຍ້ອນວ່າຊ່ວງນີ້ໂຄວິດລະບາດ ແລ້ວກະບໍ່ມີຜູ້ຊື້ເດ້ ເຂົາກໍບໍ່ເກັບແຫຼະເນາະ. ເນື້ອໂຕດື່ມນີ້ເຮົາເກັບໄວ້ຫຼາຍແລ້ວ ອົບປີ ອົບເທື່ອໜຶ່ງມາເກັບ ເດືອນໜຶ່ງກໍກິນບໍ່ໝົດຕໍ່ປີ. ແຕ່ວ່າເຮົາແບບບໍ່ຂາດ ເປັນສິ່ງໜຶ່ງທີ່ຂາດບໍ່ໄດ້ສຳລັບຊາວອາຂ່າເຮົາ. ເວລາ ອັນໝັກແຂ້ນບໍ່ ເວລາເຮັດອັນຮີດຄອງແມ່ນຫຍັງບໍ່ ຕ້ອງມີນ້ຳຊາໂຕນີ້. ຕ້ອງໄດ້ຕົ້ມໃຫ້ແຂກກິນ ໃຫ້ແຂກກິນ ແລ້ວບໍ່ແມ່ນແຕ່ຕົ້ມເນາະ ເຮົາຈະເອົາຊາແຫ້ງໆ ອົບແຫ້ງຫັ້ນໄປໃສ່ບ່ອນໃດບ່ອນໜຶ່ງນະ ມັນມີພິທີຂອງມັນ. ນີ້ຄືຜົນປະໂຫຍດຂອງຊາສຳລັບຊາວອາຄາ ອາຄາ ອາຄາ ອາຄາ. ເກັບໄດ້ໃຜ ດຽວເຮົາຊິແຂ່ງເບິ່ງວ່າຜູ້ໃດຊິເກັບໄດ້ຫຼາຍກວ່າເນາະ. ເຫັນແລ້ວ ເອົາ ແຂ່ງ ແຕ່ວ່າຕ້ອງເກັບດີໆເດ້. ເອົາກໍສາມໃບ ເກັບມາຍຸມາຍາບໍ່ເອົາເດ້. ເອົາປະມານສາມໃບນີ້ແຫຼະ ເພາະວ່າອັນນີ້ເຮົາຊິເອົາໄປດື່ມເອງໄດ໋. ແກ່ຫຼາຍກໍບໍ່ແຊບ ເອົາສາມຍອດພໍດີ. ຊາມີຫຍັງວະ ເຂົາເອົາມາແຕ່ຫວຽດນະ ຫອມໆ. ຄືຫວຽດແມ່ນແຫຼະ ນິຍົມຄືກັນ. ມູນໆໄດ໋ ມັນຊິເປັນໃບມັນນີ້. ໂອ້ ເຂົາບົດເອົາ. ໂນກ້ອງນະ ໂນໂທລະສັບເລີຍ ນະຢູ່ຮັບຕົວຢູ່ ໂນມັນຕົວນີ້ນະ. ຫຼັງຈາກທີ່ເຮົາໃຊ້ເວລາເກັບໄປປະມານ 30 ນາທີເນາະ ເຮົາກໍຊິເອົາພໍສ່ຳນີ້ກ່ອນເນາະ ສາວຄູ ບໍ່? ແມ່ນ ພໍແລ້ວ ພໍແລ້ວ. ເບິ່ງ ເກັບໄວ້ ເກັບໄດ້ຫຼາຍແລ້ວເດ້ນີ້. ດຽວ ເມື່ອກີ້ເຮົາເຄີຍເວົ້າໄວ້ກັນວ່າ ຜູ້ໃດຊິເກັບໄດ້ຫຼາຍກວ່າ ເຮົາຊິມາແຂ່ງເບິ່ງໄປ. ພີ້ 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 ເອົາ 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 ມາພີ້ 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 ເອົາ ຜູ້ໃດຫຼາຍກວ່ານີ້. ຕ້ອງເອົາອອກເບິ່ງຢ່າງນີ້ຈຶ່ງຮູ້. ນີ້ຂອງເຮົາ ນີ້ຫຼາຍກວ່າແນ່ນອນ. ໂຕນີ້ຕ້ອງໄປຜ່ານກັນ ຢ່າງທີ່ເຮົາບອກໄປ ຕ້ອງໄປຜ່ານກັນ ໄປອັນອົບເນາະ ບໍ່ແມ່ນອົບ ໄປຂົ້ວນະ ຂົ້ວແລ້ວກໍບີບ ບີບຈົນໜຽວໆ ແລ້ວກໍຈຶ່ງໄປຕາກແດດແຫ້ງໆເນາະ. ຖ້າບໍ່ແມ່ນຍາມແດດນີ້ບໍ່ໄດ້ທຸກຄົນ ມັນຊິບໍ່ເລະ ມັນຊິຕົກມອດ ກໍໃຫ້ມັນເລະໆເລີຍ. ນີ້ເຫັນບໍ່ ຊາເດີ ນີ້ຄືຊາ ຊາ ບໍ່ແມ່ນກັນຊາເດີ ກັນຊາກໍປູກໄວ້ຄືກັນ ແຕ່ວ່າໃສ່ໄກ່ກິນ ໃສ່ອັນໃບມັນໃສ່ໄກ່ ຕົ້ມໄກ່ ຕົ້ມໝູ ແມ່ນຫຍັງ ຫຼືວ່າກິນເຝີແມ່ນຫຍັງແຊບເນາະ. ເຮົາບໍ່ໄດ້ ຢູ່ພີ້ກໍບໍ່ນິຍົມເສບກັນ ບໍ່ ຕົ້ນກັນຊາ ນີ້ ໂອເຄ ເຮົາຊິກັບບ້ານມາ ຖອກໃສ່ພີ້ ຢູ່ຫັ້ນນະ. ບໍ່ມີຖອກໃສ່ນີ້ ຖອກໃສ່ນີ້. ອັນນີ້ເຮົາເກັບໄວ້ ແລ້ວກໍຊິໃຫ້ອາມ່າໄປຂົ້ວ ແລ້ວກໍບັດສາວຄູກັບໄປບ້ານ ເຮົາຊິໃຫ້ສາວຄູເອົາໄປຕ້ອນພໍ່ເຖົ້າຈີນ ແລ້ວກໍ ພໍ່ເຖົ້າ ແລ້ວກໍພໍ່ເຖົ້າເນາະ. ຄືຫຼາຍຄົນບໍ່ຮູ້ ພໍ່ຂອງເພິ່ນເປັນພໍ່ນ້າເນາະ ແມ່ນບໍ່? ພໍ່ນ້າຄືເວົ້າງ່າຍໆ ຄືພໍ່ໝ້າຍຂອງເພິ່ນເປັນຄົນຈີນເດີທຸກຄົນ. ດຽວມື້ໃດວ່າງໆ ເຮົາຊິເຮັດຄລິບໃຫ້ທຸກຄົນໄດ້ຟັງກັນ. ນີ້ມີຄວາມລັບຫຼາຍຢ່າງຢູ່ສຳລັບສາວຄູນີ້ ເຮົາຍັງບໍ່ເປີດເຜີຍເທື່ອ ມີຄວາມລັບ. ດຽວຊິເຮັດ ຊິວ່າງໆ ແລ້ວເຮົາຊິເຮັດຄລິບໃຫ້ທຸກຄົນໄດ້ຊົມ. ໂອເຄ ຊິເປີດຄວາມລັບໃຫ້ເບິ່ງ ຄວາມລັບຂອງສາວຄູໝົດລະ. ນີ້ເຮົາໄດ້ເຕັມຖົງ ປະມານ 3 ໂລເນາະ. ພໍຢູ່ຫວາ? ພໍຢູ່. ນີ້ ໂອເຄ ອັນນີ້ກໍຈະເປັນແບບຄລິບບ້ານໆເນາະ ພາສາວຄູມາເກັບໃບຊາປ່າ ຊາປ່າ ແຕ່ວ່າຊາເຮົາປູກໄວ້ຢູ່ບ້ານກໍແປວ່າຊາສວນ ຊາບ້ານ ຊາບ້ານ ຊາສວນ. ໂອເຄເນາະ ນີ້ປະມານນີ້ ເກັບໄວ້. ຕອນນີ້ກໍໃກ້ຊິຄ່ຳແລ້ວ ຄືຕອນນີ້ໂລກເຮົາປ່ຽນໄປຫຼາຍທຸກຄົນ. ຕອນນີ້ກໍປະມານ 1 ທຸ່ມແລ້ວ ພາສາໄທເອີ້ນນະ ປະມານ 7 ໂມງແລ້ວ. ແຕ່ວ່ານີ້ເຫັນບໍ່ ທ້ອງຟ້າຍັງແຈ່ມໃສຢູ່ ງົງຄືກັນເນາະ ໂລກປ່ຽນໄປຫຼາຍ. ອ້າວ ມັນມີຍາມໃດ? ໂອເຄ ຟັງແຕ່ສຽງຈັກຈັ່ນຮ້ອງກໍຮູ້ແລ້ວ. ໂອເຄ ເຮົາຊິກັບບ້ານກັນ. ຖ້າໃຜມັກຄລິບແບບບ້ານໆ ແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ ອາຄາຍາມີ ອາຄາຍາມີ ໃຫ້ເດີທຸກຄົນເດີ. ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສະບາຍດີ. ບາຍ